ສະບາຍດີ ສະບາຍດີພີ່ນ້ອງ. ແນວໃດຜູ້ເຈົ້າປະສົມຢານີ້ແນວໃດ? ຮະ? ຢາສູບຕິຢູ່ໃນ? ແມ່ນ ຢາສູບ. ຜູ້ເຈົ້າເຮັດແນວໃດຢາສູບ ຂັ້ນຕອນຂອງມັນ? ບອກແດ່. ໃສ່ແລ້ວ ແລ້ວກໍຕາກປະ. ວ່າແລ້ວເຮັດຈັ່ງໃດຕໍ່ໄປ? ຕາກແລ້ວກໍຄົນ ຄົນໃສ່ນ້ຳຕານ. ດີໆຕິ ໝູ່ສຳພາດ ສຳພາດດີໆ ມັນໃຫ້ໂລດ. ຢ່າໃສ່ນ້ຳຕານ ໃສ່ຫຍັງອີກ? ໝົດສ່ຳນັ້ນ. ຂະຫຼົ່ນແລ້ວໃສ່ນີ້ເນາະ. ແລ້ວກໍສູບບາດນີ້ເນາະ. ສູບແລ້ວກໍຫອມ. ຢ່າມາລັງຕະເປາະເລີຍຄືເຢີ. ຫອມບໍ່? ແນວໃດ? ຫອມ. ແຕ່ລະມື້ຕ້ອງໄດ້ສູບບໍ່ ຫຼືວ່າຈັ່ງໃດ? ບໍ່ສູບກໍໄດ້ບໍ່? ຄັນບໍ່ສູບເດ ເປັນຈັ່ງໃດ? ຊິຕາຍ ຊິຕາຍ. ລາວເຄີຍສູບ. ຂາດບໍ່ໄດ້ແມ່ນຕິ? ຂາດບໍ່ໄດ້. ຂາດບໍ່ໄດ້ແທ້ໆແຫຼະ ຄັນມັນຕິດຄືເຂົາຕິດຢາເນາະ. ແມ່ນແຫຼະ ເຂົາຂາດບໍ່ໄດ້. ຢາກໍຕິດຕ່າງຫາກ ມັນອອກປະຕິກອກ ກອກທຳມະຊາດ ຢາກໍຢາທຳມະຊາດ. ປັນກັນສູບເນາະ ແນວນີ້ເນາະ ສາມຄົນກໍໄດ້ ສີ່ຄົນກໍໄດ້ເນາະ. 10 ຄົນກໍໄດ້. 10 ຄົນກໍໄດ້. ສາມັກຄີນະ ບໍ່ຢ້ານຕິພະຍາດ? ຄັນມີຜູ້ໜຶ່ງຜູ້ໃດນີ້ເປັນພະຍາດຕິດໝົດເລີຍໄດ໋ແນວນັ້ນ. ຄັນໂຄວິດແລ້ວຜູ້ນີ້ເປັນໂຄວິດ ບັດສູບນຳກັນກໍເປັນໝົດແນວນີ້. ໃຜ ເອີ ນີ້ເຮົາລະ ໃຜໄປສູບກັນລະ ຄັນເຂົາເປັນພະຍາດຄໍ ຄັນເຂົາບໍ່ສູບ. ບໍ່ ເຮົາກໍບໍ່ຮູ້ວ່າຜູ້ນີ້ຕິດ. ທີ່ເຮົາຮູ້ແກ່ເຮົາເບິ່ງອາການ. ຄັນຜູ້ໃດຕິດໂຄວິດນີ້ ຫ້າມບໍ່ໃຫ້ສູບເນາະ.